ເຈົ້າ ສະບາຍດີ ສະບາຍດີພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຈານປອນ Channel ເນາະ. ມື້ນີ້ມາແປກແດ່ເນາະ ເພາະວ່າສ່ວນຫຼາຍວັນເສົາອາທິດ ຂ້ອຍຈະບໍ່ຕອບຄອມເມັນ ຂ້ອຍຈະບໍ່ຕອບຂໍ້ຄວາມເນາະ ແລະ ຈະມາສະຫຼຸບສຳລັບຊ່ອງຂອງນ້ອງຄົນໜຶ່ງທີ່ຂ້າພະເຈົ້າແກ້ໄຂເນາະ. ແຕ່ວ່າຕອນນີ້ນີ້ຖືວ່າເປັນຄລິບສຸດທ້າຍກ່ຽວກັບຊ່ອງນີ້ເນາະ ກໍວ່າແມ່ນເນາະ ຖືວ່າບໍ່ໄດ້ທຸກທ່ານເນາະ ແລະກໍເປັນບົດຮຽນທີ່ໃຫ້ບັນດາທ່ານຄວນລະມັດລະວັງເນາະ. ຄືຊ່ອງທີ່ຂ້າພະເຈົ້າອັດຄລິບກ່ອນໜ້ານີ້ຫັ້ນລະເນາະ ຄືຕອນນີ້ນີ້ເຂົາເຈົ້າສົ່ງກັບແລ້ວເນາະ ເຂົາເຈົ້າສົ່ງກັບບອກວ່າ ຕອນນີ້ບໍ່ສາມາດທີ່ຈະ verify ເນາະ ຫຼືເວົ້າງ່າຍໆວ່າບໍ່ສາມາດທີ່ຈະຢືນຢັນຕົວຕົນໄດ້ ກໍໝາຍຄວາມວ່າຄືສະຫຼະສິດເນາະ ຂ້າພະເຈົ້າກໍບໍ່ມີທາງແກ້ໄຂ ສະຫຼະສິດ ເນື່ອງຈາກວ່າ ເຊິ່ງກ່ອນໜ້ານີ້ເນາະ ຄືເຈົ້າຂອງຊ່ອງຫັ້ນໄປເຮັດແລ້ວເນາະ ໄປເຮັດໜ້າຈະປະມານສອງສາມເທື່ອນີ້ແຫຼະ ປະມານນີ້ແຫຼະ ຄືຍື່ນເອກະສານນະ ແຕ່ມັນບໍ່ຜ່ານ. ຫຼັງຈາກນັ້ນພໍດີວ່າຕິດຕໍ່ຫາຂ້າພະເຈົ້າເນາະ ຕິດຕໍ່ຫາຂ້າພະເຈົ້າ ຂ້າພະເຈົ້າກໍເລີຍວ່າ ເອົາ ຊິລອງແກ້ໃຫ້ເບິ່ງ ກໍເລີຍຂຽນຈົດໝາຍ ຂຽນໄປຂຽນມາສົນທະນາຢູ່ຫັ້ນແຫຼະເນາະ ຈົນຊິຮອດເກືອບ 20 ກວ່າສະບັບເນາະ. ຫຼັງຈາກນັ້ນເຂົາປົດລັອກໃຫ້ເນາະ ເຂົາປົດລັອກ ແຕ່ວ່າຊ່ວງນັ້ນຂ້ອຍກໍຍັງລອງຜິດລອງຖືກຢູ່ ເຂົາປົດລັອກໃຫ້ປຶບ ແລ້ວຂ້ອຍກໍຍື່ນໄປ ແຕ່ວ່າໜ້າຈະມີອັນໃດອັນໜຶ່ງທີ່ຜິດ ເວົ້າງ່າຍຊະເນາະ ຂ້ອຍກໍຍື່ນໄປອີກ ຍື່ນໄປຄັ້ງດຽວເນາະ ຂ້ອຍຍື່ນບັດປະຈຳໂຕໄປ ຍື່ນໄປປຶບ ແລ້ວເຂົາກໍບອກວ່າບໍ່ສາມາດທີ່ຈະຢືນຢັນໄດ້ເນາະ ແລ້ວເຂົາກໍບອກວ່າ ຄືບໍ່ສາມາດທີ່ຈະໄປຂັ້ນຕອນຕໍ່ໄປໄດ້ ໝາຍຄວາມວ່າມັນ maximum ນະເນາະ ປະມານນີ້ ໝາຍຄວາມວ່າມັນເກີນທີ່ເຮົາຈະສົ່ງໄປແລ້ວ ມັນຄົບ ເວົ້າງ່າຍຊະເນາະ ມັນຄົບຄັ້ງທີ່ເຮົາຈະຍື່ນຫັ້ນນະ ມັນກໍເລີຍວ່າບໍ່ສາມາດທີ່ຈະຍື່ນໄປອີກ ແລະ ຖືວ່າສະຫຼະສິດຕາມກົດຂອງ AdSense ຫຼືວ່າ YouTube ເຂົາບອກແນວນັ້ນ. ເຊິ່ງເງິນທີ່ຢູ່ໃນ AdSense ແມ່ນເຮົາບໍ່ສາມາດທີ່ຈະເອົາໄດ້ ເວົ້າງ່າຍຊະເນາະ ກໍເລີຍວ່າ ໂອ້ ຂ້ອຍກະສຸດທີ່ແລ້ວລະ ແຕ່ມັນແກ້ບໍ່ໄດ້ເນາະ ໝາຍຄວາມວ່າ ທີ່ຈິງແລ້ວຂ້ອຍອາດຈະແກ້ໄດ້ ແຕ່ໂດຍຄວາມທີ່ມັນເປັນວາລະສຸດທ້າຍ ເວົ້າງ່າຍຊະ ມັນສາຍເກີນ ເວົ້າງ່າຍຊະ ເພາະວ່າບໍ່ໝາຍຄວາມວ່າເຮົາຊິແກ້ຄັ້ງດຽວມັນສຳເລັດ ບາງທີມັນກະຕ້ອງໄດ້ໃຊ້ເວລາ. ສົມມຸດວ່າເຮົາຍື່ນໄປຄັ້ງໜຶ່ງມັນບໍ່ສຳເລັດ ເຮົາກໍຕ້ອງໄປສຶກສາ ແລະ ກໍປ່ຽນຂໍ້ມູນຄັ້ງທີສອງຈັ່ງຊີ້. ແຕ່ຕອນນີ້ນີ້ມັນບໍ່ສາມາດທີ່ຈະເຮັດຂັ້ນຕອນຄັ້ງທີສອງໄດ້ ເວົ້າງ່າຍຊະ ມັນກໍເລີຍວ່າ ໂອ້ ບໍ່ໄດ້ເນາະ. ແຕ່ຊ່ອງເຫຼືອຈາກຊ່ອງນີ້ ຊ່ອງອື່ນແມ່ນຂ້ອຍເຮັດໄດ້ສຳເລັດເນາະ ທຸກໆຊ່ອງແມ່ນສຳເລັດ ນອກຈາກວ່າຖືກປິດລາຍໄດ້ ຫຼື ລະເມີດລິຂະສິດ ທີ່ວ່າບໍ່ໄດ້ເນາະໂຕນີ້. ແຕ່ໃນເລື່ອງຂອງການຢືນຢັນຕົວຕົນອີ່ຫຍັງຕ່າງໆ ຖ້າວ່າຢືນຢັນເທື່ອໜຶ່ງ ແລ້ວມາໃຫ້ຂ້ອຍເຮັດ ຖືວ່າຍັງມີໂອກາດເນາະ ຫຼື ຊ່ອງທີ່ບໍ່ໄດ້ຢືນຢັນຫຍັງເລີຍເນາະ ມາໃຫ້ຂ້ອຍ ຖືວ່າໄດ້ເນາະ ເກືອບທຸກຊ່ອງເນາະ ປະມານນີ້. ແຕ່ຊ່ອງໂຕນີ້ນີ້ທີ່ມັນບໍ່ໄດ້ ເນື່ອງຈາກວ່າມັນບໍ່ມີໂອກາດຫັ້ນນະ ຄວາມໝາຍເນາະ ຂ້ອຍຍື່ນໄປພຽງແຕ່ວ່າຄັ້ງດຽວ ແລ້ວກໍຖືວ່າຄົບເນາະ ຄົບຈຳນວນຄັ້ງທີ່ຈະຕ້ອງສົ່ງໄປອີກ ກໍເລີຍວ່າເຮົາຊິແກ້ມັນກະ ເຮົາຊິແກ້ໂຕມັນກະແກ້ບໍ່ໄດ້ເນາະ. ສົມມຸດວ່າເຂົາວ່າມັນຄົບແລ້ວຕາມກົດຂອງເຂົາເນາະ ປະມານນີ້ ກໍເລີຍ ໂອ້ ເສຍດາຍເນາະ ເງິນທີ່ຢູ່ໃນ AdSense ຖືວ່າຖິ້ມລ້າໆເນາະ. ວິທີການແກ້ ຖ້າມັນເປັນແບບນີ້ກໍຄື ເຮົາຈຳເປັນຕ້ອງໄດ້ຫາ AdSense ໃໝ່ເນາະ AdSense ໃໝ່ ໂດຍການສ້າງອີເມວໃໝ່ຂຶ້ນມາເນາະ. ນອກຈາກນັ້ນແລ້ວ ຖ້າເຮົາມີ AdSense ແລ້ວເນາະ ອາດຈະອີເມວອື່ນເຮົາມາເຊື່ອມກໍໄດ້. ຕໍ່ມາສົມມຸດວ່າໃນກໍລະນີທີ່ວ່າເຮົາມີເງິນແດ່ເນາະ ກໍຫາຊື້ເອົາ AdSense ທີ່ມັນສົມບູນແບບ ທີ່ມັນຮັບພິນໃນຕ່າງໆ ເປັນທີ່ຮຽບຮ້ອຍແລ້ວ ກໍສາມາດທີ່ຈະຊື້ໄດ້. ເນາະ. ແຕ່ສຳຄັນທີ່ສຸດ ການທີ່ເຮົາຈະຊື້ AdSense ມາເຊື່ອມເນາະ ໃຫ້ເບິ່ງ AdSense ນັ້ນວ່າບໍ່ເຄີຍເຊື່ອມກັບຊ່ອງທີ່ຖືກແບນບໍ່. ຖ້າໃນກໍລະນີທີ່ວ່າເຮົາຊື້ AdSense ແຕ່ວ່າ AdSense ນັ້ນຫັ້ນເຄີຍຜູກມັດກັບບັນຊີ YouTube ທີ່ເຄີຍຖືກແບນມາກ່ອນ, ໂຕນີ້ຫຼາຍທ່ານຖືວ່າເຈີບັນຫາ ກໍຄືມັນຈະແບນຊ່ອງຂອງເຮົາອີກ. ແມ່ນວ່າຊ່ອງເຮົາເປັນຊ່ອງທີ່ຂາວສະອາດກໍຕາມ ມັນກໍຈະແບນຢູ່ດີເນາະ ໂຕນີ້. ສະນັ້ນຈະຕ້ອງກວດເຊັກເບິ່ງຄັກໆ ກວດເຊັກເບິ່ງດີໆເນາະ. ກໍຖືວ່າເປັນບົດຮຽນອັນລ້ຳຄ່າອີກບົດໜຶ່ງ ທີ່ສຳລັບຂ້ອຍ ແລະ ກະຫຼາຍໆທ່ານເນາະ ໃນເລື່ອງຂອງ YouTube ມັນບໍ່ໝາຍຄວາມວ່າເຮົາເຮັດແລ້ວມັນຊິໄດ້ປຶບເນາະ, ເຮົາຈະຕ້ອງໄດ້ສຶກສາ ແລະ ກະຮຽນຮູ້ ຫຼື ສອບຖາມຜູ້ທີ່ເຂົາປະສົບການເນາະ ກໍຈະປະມານນີ້. ສະນັ້ນຖ້າຜູ້ໃດທີ່ວ່າມີຄຳຖາມ ມີບັນຫາກ່ຽວກັບ YouTube ຖ້າຄິດວ່າ ເອ ມັນໜ້າຈະໄປບໍ່ລອດ ຢາກໃຫ້ສອບຖາມຜູ້ຮູ້ເນາະ ຫຼື ສາມາດທີ່ຈະສອບຖາມຂ້າພະເຈົ້າເພີ່ມເຕີມໄດ້ເນາະ. ຢາກສະຕາດອັບ ຢາກລິເລີ່ມ ຫຼື ຢາກໃຫ້ແກ້ບັນຫາທຸກໆເລື່ອງລາວຂອງ YouTube ເນາະ ຂ້າພະເຈົ້າກະຍິນດີເນາະ ຍິນດີທີ່ທຸກທ່ານ ຍິນດີເນາະ. ໂອເຄ ເອົາ ກະເອົາໄວ້ສ່ຳນີ້ເນາະ ຫວັງວ່າເປັນບົດຮຽນໃຫ້ແກ່ບັນດາທ່ານເນາະ.